ມື້ນີ້ລະແມ່ນຈະມາເສົາເຮັດນົກໄກ່ ເປັນມື້ທຳອິດຕັ້ງເສົາມື້ນີ້ນະ. ເຮັດ ເພາະວ່າລ້ຽງຈັກ 500 ໂຕ ແມງວ່າ 2,000 ໂຕ. ສະບາຍດີ ຫາກໍເຫັນໜ້າເນາະ. ມື້ກີ້ພາກັນໄປເບິ່ງດິນຢູ່ພຸ້ນ ແຕ່ໜ້າເຮົາມີແຜນແລ້ວທຸກຄົນເນາະ ເຮົາຊິຂຸດຂຸມເທພື້ນຮຽບຮ້ອຍໝົດ ແຕ່ຈື່ເຂົ້າມາ ຈັ່ງໃດແນວນີ້ເນາະ. ຫຼາຍຄົນໄດ້ຫຼາຍມາເຮັດງານເນາະ ທຸກທ່ານເນາະ. ຍາກ. ກາບສະບາຍດີທ່ານຜູ້ຊົມທຸກໆທ່ານ FC ທຸກໆຄົນ. ມື້ນີ້ກໍພົບກັບສາຕີເນາະ ກັບພໍ່ສົດເນາະ ຈາກຊ່ອງເດີຮີໂຣລາວ. ມື້ນີ້ກໍມາສວນໂຕຍໂຍຍອີກມື້ໜຶ່ງ. ແມ່ນແລ້ວ ເປັນກຳມະກອນ. ມື້ນີ້ລະແມ່ນຈະມາປຸກເສົາເຮັດນົກໄກ່ ເປັນມື້ທຳອິດທີ່ຕັ້ງເສົາມື້ນີ້ນະ. ເຮັດເປັນຟາມເລີຍ ຫຼືວ່າເຮັດເປັນອັນລ້ຽງທຳມະດາ? ກະວ່າຟາມ ກະວ່າທຳມະດາ ກະວ່າ ເພາະວ່າມັນກະຈະມີປະມານ ຈັກເດີຮູ້ແມ່ວ່າ ພໍ່ອີວ່າຈັກ ອີພໍ່ວ່າອີລ້ຽງຈັກ 500 ໂຕ ແມງວ່າ 2,000 ໂຕ. ຄັນ 2,000 ໂຕກະໄດ້ ເປັນຟາມກະໄດ້ລະ. ແຕ່ວ່າເຮົາບໍ່ໄດ້ລ້ຽງແບບອັນຂັງຊື່ເນາະ ບໍ່ໄດ້ລ້ຽງແບບຂັງ ແບບເອົາແຕ່ຫົວອາຫານໃຫ້ກິນ ແຕ່ວ່າຊິລ້ຽງແບບເອົາອອກມາກິນ ແລ້ວກະປ່ອຍຍ່າງເລາະ ແບບໄກ່ໄຂ່ອາລົມດີທຸກຄົນ. ກໍຈະມາເຮັດອັນລ້ຽງໄກ່ເນາະ ເປັນແບບໄກ່ໄຂ່ອາລົມດີ ເພາະວ່າຖ້າເຮັດແບບອັນເປັນຟາມຫຍັງນະ ມັນເຮັດໃຫ້ແບບໄກ່ອາດຈະມີແບບຄວາມຄຽດເນາະທຸກຄົນ ແລ້ວກໍທີ່ວ່າກິນອາຫານກໍຈະກິນໄດ້ໜ້ອຍລົງຊີ້ນະ ມັນກໍແບບອາລົມບໍ່ດີປານໃດ. ແຕ່ວ່າຖ້າເຮົາມາລ້ຽງແບບນີ້ເນາະ ໜຶ່ງກໍຄືໄກ່ມັນຈະລ່າເລີງຕະຫຼອດ ແລ້ວກໍໄຂ່ດີ ໄຂ່ງາມຊີ້ຊະ ແລ້ວກໍໄກ່ຈະແຂງແຮງພ້ອມ ເພາະວ່າມັນຈະອັນອອກມາຍ່າງໄດ້ເດ້ຕອນສວຍ ແລ້ວກໍຈະມາກິນແມງ ສາມາດກິນແມງໄມ້ ສັບກິນຫຍ້າຫຍັງໄດ້ເນາະ. ກໍຄືໂຊນທີ່ເຮົາຈະມາລ້ຽງໄກ່ນັ້ນ ກໍຄືຢູ່ທາງດ້ານແຈເບື້ອງນັ້ນເນາະທຸກຄົນ. ນີ້ ອັນນີ້ແມ່ນຕູບເນາະ ຕູບຢູ່ອັນທາງກາງນີ້ ແລ້ວກໍແຈທາງສົ້ນເບື້ອງ ແຈເບື້ອງນັ້ນເນາະ ທີ່ວ່າອັນສາຕີຕີເຂົ້ານະທຸກຄົນ ທີ່ໄດ້ບອກຈາກຄລິບທີ່ແລ້ວນະ ວ່າເຮົາຈະມາເຮັດອັນບ່ອນລ້ຽງໄກ່ນະ ຢູ່ຈຸດນັ້ນແຫຼະທີ່ວ່າຈະມາເຮັດ ກໍຄືເຮັດເປັນໂຮງເນາະ ລ້ຽງໄກ່ ແລ້ວກໍຈະມີ ແມ່ບອກວ່າຈະລ້ອມຮົ້ວ ລ້ອມຮົ້ວໃຫ້ມັນໂຊນອອກກວ້າງໆໜ້ອຍໜຶ່ງ ແລ້ວຫຼັງຈາກນັ້ນກໍຄືລ້ຽງໄກ່ ຫຼັງຈາກເກືອອາຫານເກືອຫຍັງແລ້ວ ກໍຈະປ່ອຍໃຫ້ມັນຫຼິ້ນຢູ່ໃນເດີ່ນ ບ່ອນທີ່ເຮົາເຮັດບໍລິເວນອັນເຮັດຄອກປະໄວ້ໃຫ້ເນາະ ເພາະວ່າຈະບໍ່ໄດ້ປ່ອຍມາອັນແບບທົ່ວສວນນະ. ຖ້າປ່ອຍແບບທົ່ວສວນຈັ່ງຊີ້ ແບບມັນ ເຮົາອາດຈະມີການປູກເຂົ້າ ຫຼືວ່າປູກຫຍັງຕ່າງໆ ໄກ່ມັນອາດຈະມາສັບກິນເຂົ້າເນາະ ເພາະວ່າແຄ່ນົກກິນມັນກະຊິບໍ່ເຫຼືອແລ້ວນະ. ຖ້າເຮົາຍັງປ່ອຍໃຫ້ໄກ່ມາກິນອີກ ມັນກະຈະແບບຊິບໍ່ເຫຼືອຫຍັງເລີຍຊະ ເພາະວ່າໄກ່ກະຖືວ່າລ້ຽງຈຳນວນຫຼາຍ. ແຕ່ຖ້າຫາກວ່າມື້ໃດທີ່ວ່າເຮົາກ່ຽວເຂົ້າອອກໝົດ ມັນບໍ່ມີຫຍັງທີ່ວ່າໄກ່ຈະມາສັບກິນໄດ້ ກໍອາດຈະປ່ອຍອອກມາເນາະ ອາດຈະປ່ອຍອອກມາ ມາບ່ອນອັນໂຊນອັນກົກໝາກສີດາ ກົກຫຍັງກໍໄດ້ເນາະ. ນີ້ ອັນນີ້ກໍຈະເປັນອັນໂຊນກົກໝາກສີດາເນາະ ອັນພໍ່ຕູ້ເພິ່ນມາຢູ່ສວນໃໝ່ເນາະ ພໍ່ຕູ້ເພິ່ນມາຢູ່ໃໝ່ ເພິ່ນກໍຖືວ່າມາອະນາໄມສວນກົກໝາກສີດານີ້ ຖືວ່າງາມຕອນນີ້ນີ້. ແຕ່ເກົ່າຫັ້ນເຮົາມາກະມັນເປັນຫຍ້າເນາະ ເຮົາອາດຈະເບິ່ງບໍ່ອອກວ່າອັນໃດຫຍ້າ ອັນໃດເປັນກົກໝາກສີດານະ ແຕ່ວ່າມື້ນີ້ນີ້ ເຮົາຈະເຫັນແບບຕົ້ນໝາກສີດາແບບຊັດເຈນເນາະທຸກຄົນ. ນີ້ພໍ່ຕູ້ເພິ່ນມາ ເພິ່ນກໍມາຖາງຫຍ້າໃຫ້ໝົດເລີຍນີ້ ຖາງຫຍ້າກ້ຽງໝົດເລີຍ ແລ້ວກໍເຫັນໂຊນໝາກສີດາທີ່ວ່າຊັດເຈນຂຶ້ນ ແລ້ວກໍເອົາອັນຫຍ້າເອົາຫຍັງເນາະ ທີ່ວ່າລາວຂຸດ ຫຼືວ່າລາວສັບອອກມານີ້ ເຮົາກໍຈະບໍ່ໄດ້ຖິ້ມ ບໍ່ໄດ້ຈູດ ເອົາມາອັນໃສ່ໂຄນກົກໄມ້ ເພື່ອຮັກສາຄວາມຊຸ່ມຊື່ນໃຫ້ກັບອັນກົກໝາກສີດາ. ຕອນນີ້ກະປູນນີ້ຄືວ່າຄົນມາມື້ກີ້ນີ້ ບໍ່ໄດ້ຖ່າຍເນາະມື້ກີ້ນີ້ ເພາະວ່າກິນເຂົ້າແລ້ວຫຍັງແລ້ວ ແລ້ວກໍມາຄົນປູນເລີຍຊີ້ນະ ກໍເລີຍເຮັດໃຫ້ອັນບໍ່ໄດ້ຖ່າຍຄລິບຕອນອັນປະສົມປູນຫຍັງເນາະ. ແຕ່ວ່າຕອນນີ້ນີ້ກະຄື ຕອນນີ້ກໍຄືສາຕີຈະແບບຕັກປູນເນາະ ເພື່ອເອົາໄປຮອງ ກໍຄືຂຸດຂຸມເນາະ ທຳອິດພໍ່ສົດລາວຂຸດຂຸມກ່ອນ ຂຸດຂຸມແລ້ວ ແລ້ວກໍເຮົາກໍເອົາປູນນີ້ໄປເທເຮັດເປັນພື້ນນີ້ລະ ກ່ອນທີ່ເຮົາຈະເອົາເສົາມາວາງ. ໜຶ່ງກໍຄືເຮັດໃຫ້ພື້ນມີຄວາມແຂງເນາະ ເສົາມັນຈະບໍ່ຫຼຸບ. ສອງກໍຄືປັບລະດັບໃຫ້ອັນລະດັບບ່ອນອັນທີ່ເຮົາຈະວາງເສົາ ໃຫ້ມັນມີຄວາມສູງມັນພໍດີກັນກັບອັນພຽກທາງເທິງທີ່ວ່າໄດ້ແທກໄວ້ຊະ ປະມານນັ້ນເນາະ. ດຽວສາຕີກໍຈະຂຸດ ເອົາ ບໍ່ແມ່ນຂຸດ ສາຕີກໍຈະຂົນປູນເອົາໄປໃຫ້ພໍ່ສົດເນາະ ຢູ່ທາງແຈທາງນັ້ນ. ດຽວຂໍອະນຸຍາດເຮັດວຽກກ່ອນເດີບັດນີ້. ບໍ່ຮູ້ວ່າເຈົ້ານັ້ນຢູ່ໃສ ຢູ່ໃກ້ຫຼືໄກ ຂ້ອຍຈະໄປຫາ. ເຖິງເຈົ້າຈະຢູ່ເທິງນະພາ ຂ້ອຍຈະໄປຫາ ບໍ່ວ່າຈະຢູ່ໃສ. ເດີຮີໂຣລາວ. ນີ້ກໍຈະເປັນບໍລິເວນທີ່ວ່າເຮົາຈະມາເຮັດລົກໄກ່ນີ້ ນີ້ ເນາະ ເສົາເລີ່ມຕົ້ນນີ້ຢູ່ນີ້ ແລ້ວກໍໄປບ່ອນຫັ້ນ ໄປຮອດປູ້ນ ບ່ອນຄັນໄດພຸ້ນນະ ຖືວ່າກວ້າງເຕີບນີ້. ເທົ່າເດີຄູນເທົ່າເດີບໍ່ນີ້ ລົກໄກ່ນະ? 15 ຄູນ 8. ລວງກວ້າງນີ້ 8 ແມັດ ລວງຍາວ 15 ແມັດເນາະ ກໍຖືວ່າກວ້າງຫຼາຍ ຖ້າທຽບກັບລົກໄກ່ນະ ເພາະລົກໄກ່ແຕ່ກີ້ເຮັດກະສູງສຸດກະນີ້ ສ່ຳ 4 ຄູນ 4 ເປັນລົກໄກ່ໃຫຍ່ແລ້ວເດ້ 4 ຄູນ 4 ແຕ່ເກົ່ານີ້. ແຕ່ວ່າຕອນນີ້ນີ້ເຮັດໂປຣເຈັກທີ່ຈະລ້ຽງໄກ່ ກະອາດຈະລ້ຽງຫຼາຍໂຕແດ່ຫຍັງແດ່ ກະຖືວ່າເຮັດຈຳນວນແບບກວ້າງເລີຍຈ້ະ ເຮັດກວ້າງເຜື່ອໄວ້ເລີຍ. ເສົາແຈພຸ້ນຕິ. ນີ້ ໄດ້ບໍ່ສ່ຳນີ້? ມັນຫຼາຍກວ່າ. ຫຶ? ແຊກມາລະ. ເພາະວ່າໂຊນບໍລິເວນນີ້ນີ້ມັນຈະສູງເນາະ ມັນຈະສູງຖ້າທຽບກັບໂຊນທາງດ້ານນັ້ນ ເພາະສະນັ້ນປູນທີ່ວ່າໃສ່ແຖວນີ້ກໍຈະຄ່ອນຂ້າງວ່າໜ້ອຍກວ່າ. ໄມ້ຕົວນີ້ກໍຖືວ່າເປັນແບບຄວາມຍາວຂອງເສົາເນາະທຸກຄົນ ຈາກລະດັບພື້ນທີ່ເຮົາປູນໃສ່ ເວລາເອົາເສົາຕັ້ງ ມັນຕ້ອງພໍດີກັບເຊືອກເສັ້ນເທິງເນາະ ເພາະວ່າມັນຈຶ່ງຈະແບບຂະໜານກັນເລີຍ. ຕົວນີ້ແມ່ນພໍ່ສົດເພິ່ນໄດ້ແທກໄວ້ໝົດແລ້ວ ຈັບນ້ຳພຽງ ຈັບຫຍັງມາຄົບຊຸດແລ້ວເນາະ. ໂອ້ ແມງພູ. ຂຸດມ່ວນວ່າຕິທາງນີ້ ໄດ້ຖົມໜ້ອຍໜຶ່ງ ເພາະວ່າດິນທາງນີ້ຕ່ຳເນາະ. ຕອນນັ້ນພໍ່ສົດອາດຈະລືມຂຸດ ກໍເລີຍຂຸດແບບມັນມືໜ້ອຍໜຶ່ງ ມັນກໍເລີຍເຮັດໃຫ້ຂຸມມັນເລິກເກີນໄປ. ຖ້າເຮົາເອົາປູນເທເລີຍ ມັນກໍຈະຫຼາຍເກີນໄປ ກໍເລີຍໄດ້ເອົາດິນຖົມລົງອີກຈັກໜ້ອຍ. ເດີ ກິໂລລາ ກິໂລຊອກຫາຄົນໂສດ ຂໍຈົ່ງໄດ້ໂປດ ນ້ອງຈົ່ງຢ່າພັກໃສ ທຸກເພດທຸກໄວ ໃຫ້ຂໍ້ມູນມາ ຂໍເທີດແກ້ວຕາ ຂໍຈົ່ງເປີດໃຈ. ດາດາດາດຳ ດາດຳ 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 ດາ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  ດາດາດາດຳ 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 ດາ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 . ຂໍ້ມູນທຸກຄົນນັ້ນນາ ຂ້ອຍຈະເອົາມາດຶງເຈົ້າລົງຄານ ຂໍເຈົ້າຈົ່ງຢ່ານັ່ງນານ ຂໍເຈົ້າຈົ່ງຢ່ານັ່ງນານ ມັນຈະທໍລະມານ ເປັນຫຍັງ ມັນຊິປວດຫຼັງ ເຮີ້ຍ ດາດາດຳ ດາດຳ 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 ດາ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 . ຄົນ ຕອນນີ້ນີ້ກໍຖືວ່າເທປູນເນາະ ຮອງພື້ນເປັນທີ່ຮຽບຮ້ອຍໝົດທຸກຂຸມແລ້ວທຸກຄົນ. ຍັງເຫຼືອແຕ່ວ່າເພິ່ນຈະເອົາເສົາມາສົ່ງເນາະ. ເສົາກໍໜ້າຈະເປັນປະມານສູງ 3 ແມັດເດີທຸກຄົນ. ຕອນນີ້ນີ້ເສົາມີຢູ່ສອງເສົາເນາະ ກໍຄືຫາມມາແລ້ວ. ດຽວສາຕີໃຫ້ເບິ່ງເດີ. ນີ້ເສົາເນາະ ແມ່ນທັງໝົດແມ່ນຄວາມຍາວປະມານ 3 ແມັດເນາະ. ເວລາຕັ້ງເສົານີ້ປຸບ ມັນກໍຈະພໍດີພຽກນີ້ ນີ້ ພໍດີພຽກ ພໍດີເສັ້ນນີ້ເລີຍ. ຕອນນີ້ນີ້ປູນກໍຖືວ່າເທຈົນໝົດຄົບທຸກເສົາແລ້ວ. ນີ້ເນາະ ເທປູນຕົວນີ້ນີ້ກໍຄືປັບເນາະທຸກຄົນ ປັບໃຫ້ມັນພຽງ ອັນເວລາເຮົາຕັ້ງເສົາປຸບເນາະ ໃຫ້ມັນພຽງພຽກໝົດທຸກອັນເລີຍ. ເພາະສະນັ້ນກໍຄື ຖ້າຢູ່ປະມານ 1 ຫາ 2 ຊົ່ວໂມງເນາະ ໃຫ້ປູນຫັ້ນມັນເລີ່ມແຂງ. ຖ້າຫາກວ່າປູນບໍ່ແຂງເນາະ ເຮົາເອົາເສົາ ແລ້ວເສົາມັນໜັກເດ້ທຸກຄົນ ເສົາມັນໜັກ ແລ້ວເວລາເຮົາຕັ້ງເສົາລົງປຸບ ມັນກໍຈະເຮັດແບບໃຫ້ປູນມັນເລະລົງ ມັນກໍຈະຄວາມທ່ຽງກໍຈະບໍ່ໄດ້ເນາະ ອາດຈະໄດ້ຍົກເສົາຂຶ້ນ ເອົາປູນມາໃສ່ອີກ ຫຼືວ່າເອົາດິນໃສ່ ເອົາໝາກຫີນມາໃສ່ ເພື່ອມາຮອງ ມັນກໍຖືວ່າຄ່ອນຂ້າງວ່າຫຍຸ້ງຍາກ. ເພາະສະນັ້ນກໍເລີຍປະໃຫ້ປູນແຫ້ງ ແລ້ວກໍເອົາເສົາຕັ້ງລົງ ແລ້ວກໍປັບເສົາເນາະວ່າຈະເອົາເຫຼັກອອກທາງໃດ ເພາະວ່າແມ່ນຢູ່ວ່າຕອນນີ້ແມ່ນເຮົາຈະບໍ່ໄດ້ກໍ່ເນາະທຸກຄົນ ເຮົາຈະບໍ່ໄດ້ກໍ່ຝາ ເພາະວ່າຈະເອົາໄມ້ ເອົາຜ້າແຊ ເອົາຫຍັງມາເຮັດຝາ ບ່ອນຝາລົກໄກ່ເນາະ ອາດຈະເປັນໄມ້ທີ່ວ່າມາຕອກຫ່າງໆ ແລ້ວກໍເອົາແຊຫຍັງມາໃສ່ ເພື່ອກັນແມງໄມ້ ຫຼືວ່າຫຍັງຕ່າງໆ. ແຕ່ວ່າອະນາຄົດເນາະ ກໍບໍ່ແນ່ ເພາະວ່າຖ້າສົມມຸດເຮົາເຮັດແລ້ວໄປໄດ້ດີທຸກຢ່າງ ເຮົາຢາກຂະຫຍາຍ ເຮົາຢາກກໍ່ເສົາ ເຮົາຢາກອັນກໍ່ຝາຊີ້ຊະ ກໍຈະມາກໍ່ຝາ. ເພາະສະນັ້ນກໍຄືຈະຕ້ອງໄດ້ປິ່ນເຫຼັກເນາະ ໃຫ້ມັນຖືກມຸມຖືກຫຍັງໄປເລີຍ. ດຽວຕອນນີ້ກໍຄືຖ້າເສົາມາຢູ່ເນາະ ຖ້າເສົາມາຮອດແລ້ວ ເຮົາຍົກເສົາມາແລ້ວ ຕັ້ງເສົາຂຶ້ນ ແລ້ວສາຕີຈະຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ທຸກຄົນຕິດຕາມມານຳກັນວ່າ ຄອກໄກ່ຢູ່ທີ່ສວນບ່າວໂຕຍໂຍຍເນາະ ຈະເປັນແບບໃດ. ໂອເຄ ດຽວຖ້າເສົາມາກ່ອນເດີ. ຕອນນີ້ກະຂໍອະນຸຍາດພັກອີກຮອບໜຶ່ງກ່ອນເນາະ. ສະບາຍດີ ຫາກໍເຫັນໜ້າເນາະ. ມື້ກີ້ພາກັນໄປເບິ່ງດິນຢູ່ພຸ້ນ ແລ້ວກະໄປວຽກມາ ແລ້ວກະນີ້ແຫຼະ ໃຫ້ອ້າຍກັບພໍ່ເພິ່ນເຮັດ. ທີ່ຈິງກະເຮັດຢູ່ເດ້ ບໍ່ແມ່ນບໍ່ເຮັດເດ້. ເອົາຕົວໃດ ຕົວໃດ ເບິ່ງແຕ່ສະພາບກໍໄດ້ ເບິ່ງ ໂຕນັ້ນປຸກກ່ອນບໍ່ ໂຕນັ້ນປຸກກ່ອນ. ອັນນີ້ເພິ່ນຊື້ແລ້ວ ເພິ່ນ ບໍລິການ ປຸກໃຫ້ເລີຍ ບໍລິການປຸກໃຫ້ເລີຍ. ໂອ້ ສຸດຍອດອັນນີ້. ແມ່ນ ຂຶ້ນຍາກຢູ່ຕັ້ງເສົານີ້ ເພາະວ່າເຮົາມັກແບບມີອັນຜູ້ຊາຍສອງສາມຄົນຊີ້ນະ ແລ້ວກໍບັດນີ້ເສົານີ້ຄ່ອນຂ້າງວ່າຈະໜັກ. ດຽວເທື່ອໜ້າເຮົາມີແຜນແລ້ວທຸກຄົນເນາະ ເຮົາຊິຂຸດຂຸມເທພື້ນຮຽບຮ້ອຍໝົດ ແລ້ວເຈີເຂົ້າມາ ຈັ່ງໃດແນວນີ້ເນາະ ເນາະ ປຸກອັນນັ້ນມັນຍາກເນາະ. ເອີ ຕົວນັ້ນປຸກຊິຕາຍ. ເຮັດວິດເຮັດຫຍັງກໍຍັງຍາກກັນບໍ່ ວິດນີ້. ແມ່ນ. ອັນນີ້ເພິ່ນວ່າເຮັດໃຫ້ປຶບປັບປຶບປັບເລີຍນີ້. ໄດ້ລະ ເພິ່ນວ່າ ປຸກກ່ອນ ເພິ່ນກ່ອນ. ແມ່ນແລ້ວ ໄປ. ຮຽບຮ້ອຍເລີຍ. ຍົກອັນນີ້ເຂົ້າໃຫ້. ອ້າວ ລະວັງມື ໜີບມື. ອ້າວ ວຽກທີ່ໜັກທີ່ສຸດຂອງມື້ນີ້ເນາະ. ຄິດວ່າຊິມາປຸກສາມຄົນສີ່ຄົນນີ້ ອີ່ພໍ່ກຽມເຈັບແອວໄວ້ຖ່າຍຢູ່ນີ້ ເພິ່ນມາຂີ່ລົດບຸກເຂົ້າມາຮອດເລິກພີ້ເລີຍນີ້. ຄິດວ່າແມ່ນອັນຊິໄປແບບຈອດໄວ້ໃກ້ໆຖຽງເນາະ ຄິດວ່າຊິຈອດໄວ້ໃກ້ໆຖຽງ ແລ້ວແບບໄດ້ຫາມໜັກໆເຂົ້າມາເທື່ອລະເສົາ ເທື່ອລະເສົາຊີ້ນະ. ແຕ່ວ່າມາເບິ່ງແລ້ວອັນບ່ອນປູກອັນກົກມະນາວ ແລ້ວເພິ່ນຂີ່ລົດເຂົ້າມາຈ້ຳນີ້ເລີຍ ເພາະວ່າມາໄດ້ສະບາຍໆເລີຍ. ຊົງຈະເລີນຢູ່ນະນີ້. ຄືຢູ່ເນາະ ແນວນີ້ເນາະ. ອ້າວ ຄືມັນຫຼາຍເດ. ຫຼາຍ 13 ບໍ່? ຫາກໍຕັ້ງໄດ້ແຖບນີ້ໜຶ່ງ ຍັງເຫຼືອທາງກາງອ້ອມໝົດອີກ. ໄປແມ່ ໄປເອົາໄສ້ມາ 13 ຕັ້ງເສົາລົກໄກ່. ໂອ້ ມີຂາຍໄດ້. ມີຄື 13 ເດ ເຕັມກ່ອນດີກວ່າ. ຕັ້ງຖືກວ່າຫັ້ນນະ. 13 ມີແມ່ຄິດໄລ່ເພີ່ມອີກຫ້ອງໜຶ່ງແຫຼະວັນນີ້. ມີຂາຍໄດ້. 13 ກັບ 14 15 ກັບຂອງເຈົ້າ. ຂ້ອຍກໍໄດ້ເລີຍ ຂ້ອຍກໍໄດ້. ອ້າວ ນັ້ນລະ ຫຼາຍຄົນດີຫຼາຍປີແກມໄກ່ ຫຼາຍຄົນດີຫຼາຍຄົນໄດ້ຫຼາຍ ມາເຮັດງາມໆເນາະທຸກທ່ານເນາະ. ສາທຸ. ຫຍ້າ ຫຍ້າ ເອົາຫຍ້າໄດ້ປັກຂະຍຸງ. ເວົ້າເກັ່ງອັນນີ້ ມີເມຍມາຈັກຄົນລະນີ້? ອ້າຍ ກະ ພວກ ຢາ ໂອ້ຍ ຜູ້ດຽວກໍລ້ຽງມັນບໍ່ລອດນີ້ເດ້. ວາງເດ້ ໂງ່ຍເດ້ ໂຕນີ້ຄື ຊົງ ຈັງຫວະ ຊົງຊິໂງ່ຍຫວະ. ມັນຄືວ່າ ເອົາໄມ້ຫັ້ນມາຂັດໄວ້. ກ້ອນຫີນໄດ້ຍັດໃສ່ພື້ນຫັ້ນ. ຄັນເຮົາມີໄມ້ມາຂັດປາກມັນກໍໄດ້ນະ ຂັດປາກມັນນະ. ໄມ້ເຮົາຂີ້ກ້າຍ ຕົ້ນກໍບຸ້ມລົງແລ້ວ. ເອົາຂີ້ດິນນີ້ກໍໄດ້ຕິບໍ່? ເອົາຂີ້ດິນກໍໄດ້. ເຈົ້າແບກເມືອ. ໄດ້ລະ ໄດ້ລະ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ປະໂຫຍດຍ້ອນວ່າ ໄດ້ແລ້ວ ໄດ້ແລ້ວ. ນີ້ ສ້າງເສົາເກີນນະ ຫຼືວ່າເດີ? ບໍ່ເກີນ ພໍດີແລ້ວ ພໍດີ. ນັບເບິ່ງ ພໍດີບໍ່? ພຸ້ນ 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 ແຈພຸ້ນ ເຫຼືອ ເຫຼືອ ເຫຼືອສອງເສົານະນີ້. ອ້າວ ຄືດຽວຊິເອົາໄປແຈກ່ອນ. ສອງ ສາມ ຄືກັນຫັ້ນແຫຼະ ນີ້ແຫຼະ. ເອົາເດີ ໜຶ່ງ ສອງ ໃນປຸ້ນກໍ ເຫຼືອສອງເສົານີ້. ຜູ້ເຖົ້າກໍພາລູກພາຫຼານພາ ເອົາລູກງາມ. ເຫຼືອສອງ ເພິ່ນເອົາກັບຊະຫວາ. ຢ່າ ເຈົ້ານາຍເຮົາ ເຮົາໄວ້ນີ້ ເຮົາຍັງຈະເຮັດແນວອື່ນອີກຢູ່. ຍັບຫັ້ນຍັບນີ້. ແລ້ວເດກໍເອົາມາແລ້ວເນາະ. ເອົາມາແລ້ວປະສອງເສົາຄືເກົ່າ. ແຜນຕໍ່ໄປຂອງເຈົ້າຂອງສວນເຮັດຫຍັງ? ແຜນຕໍ່ໄປ. ຮະ? ແຜນຕໍ່ໄປເຮັດຫຍັງ? ຫາເງິນຊື້ໄກ່. FC ຜູ້ໃດຢາກຊັບພອດເລື່ອງໄກ່ ຕິດຕໍ່ໄດ້ບໍ່? ຊັບພອດໄດ້ສອງໂຕ ໄກ່ນ້ອຍສອງໂຕກໍດີໃຈລະ. ໂອ້ ແກ ແກນຳ ໄກ່ກ່ອນບໍ່? ໄປ ນີ້ເນາະ ຫົວໜ້າທີມເນາະ ສາລັນ Channel ເພິ່ນກະຈັດການອັນນັ້ນ ຈັດການຕັ້ງຫຍັງຮຽບຮ້ອຍໝົດລະ. ຄຸມງານໂດຍຕົວເອງ. ພຸ້ນນະ ໂອ້ ກ້າມໃຫຍ່ກ່ອນໝູ່ເນາະ ສາລັນ Channel ນີ້. ພໍ່ ເສົາເດີກະຄືວ່າກາຍ 2 ນິ້ວ 2 ນິ້ວແລ້ວພໍ່. ອີ່ພໍ່ແນ່ໃຈບໍ່ວ່າແທກພຽກນີ້ແມ່ນລະ ເພາະເສົາເດີກຄືກາຍ 2 ນິ້ວ 2 ນິ້ວ. ນີ້ ອັນນີ້ກໍກາຍ 2 ນິ້ວນີ້. ມັນເປັນນ້ຳມັນເທ ອັນພຸ້ນແດກຄັບ ນີ້ບໍ່ ບໍ່ ເອົາໄມ້ຂັ້ນ ໄມ້ເນັ່ງໆໄວ້ຮຽບຮ້ອຍແລ້ວ. ທາງກາງປົກກະຕິຕ້ອງຫຼຸບເດ້ ປົກກະຕິໃສ່ແຮງສູງ. ພຸ້ນໆໆ ໄປ. ອັນນັ້ນຊະບໍ່ຮອດພໍ່ ອັນນັ້ນ ບໍ່ ອັນນັ້ນພໍດີ ພໍດີ. ເບິ່ງຈາກມຸມນີ້ແລ້ວພໍດີຫັ້ນ ເຮົາກໍໄດ້ເອົາອັນດິນຈີ່ຮອງມັນນະ ຖ້າສົມມຸດເອົາອັນເຫຼັກເອົາຫຍັງມາເຊີ ຖ້າມັນບໍ່ພໍ. ເບິ່ງແມ່ ທາງກົກພຸ້ນຊະພໍດີ ພໍດີຊະ ທາງກາງນີ້ຊະລື່ນນີ້. ກໍໄດ້ເອົາດິນຈີ່ມາເພີ່ມເຊີໂຕເດີຕຳ. ຫຼືວ່າຊິເທປູນຂຶ້ນອີກ. ຈຶ່ງແກເວົ້າກັນອັນ ມີວິທີເນາະ. ງຽງໜ້ອຍໜຶ່ງກໍຢ່າມັນ ຫຼືວ່າອັນນີ້ນີ້ຈັບຕອກ ຈັບຕອກເລີຍ ຕອນປູນບໍ່ທັນແຂງຫຼາຍນີ້ ບໍ່ນະ ຈັບຍົກຕອກ ຈັບຍົກຕອກໃຫ້ມັນຫຼຸບລົງອີກສ່ຳນີ້ນະ. ບາງທີເນຍ ພຽກມັນເປັນແນວນັ້ນເດ້ ເຫັນມັນຄ້ຳກັນຫັ້ນ. ອັນນີ້ບໍ່ໄດ້ຄ້ຳ ອັນນີ້ ເບິ່ງແມ່ ຝັ່ງນີ້ບໍ່ຊິໄດ້ຄ້ຳ ແຕ່ວ່າເສົາດຽວນີ້ນະທີ່ສູງອະ. ເອົາໄມ້ ເອົາໄມ້ໄປເກາະອອກ. ອັນນີ້ນີ້ ອັນນີ້ເກືອບພໍດີ ອັນນັ້ນກໍເກືອບພໍດີ ເອົາລົງອີກປະມານ 2 ນິ້ວ ອັນນີ້ພໍດີກັນ ເບິ່ງຈາກພຽກແລ້ວ. ຕ້ອງຄັນໄດໄມ່ຕ້ອງນະ ຢ່າມັນ ປະມັນກ່ອນ ປະກ່ອນກໍໄດ້ ມີແຕ່ຕັ້ງເສົາປະໄວ້ເລີຍ. ອ້າວ ເສົາມີຫຍັງຄືເຫຼືອປານນີ້ ໄລ່ມາຈັ່ງໃດວະ? ຖາມຄົນຄິດໄລ່ລະ ຄົນສັ່ງເບິ່ງ. 12 55 ກັບຂອງເຮົາມີສອງ ບໍ່ໄດ້ຄິດໄລ່ຕົວເຫຼືອຕິ. ລື່ນ 2 ນິ້ວ ລື່ນ 2 ນິ້ວ. ເອົາອັນນີ້ບໍ່ເຊີນະ ເທົ່ານັ້ນນີ້. ແຕ່ວ່າອັນນີ້ພໍດີເພາະເສົານີ້ນະ ເສົາຖັດມານີ້ພໍດີແລ້ວ ເສົາອັນສົ້ນພຸ້ນກໍເຫຼືອ 2 ນິ້ວເດ້ ສົ້ນແຈສຸດນະ. ເດ້ ຫັນອີກເສົາໜຶ່ງ ເຫຼືອສອງ ນີ້ດິ ເຫຼືອສາມຕົ້ນພຸ້ນນະ ມີຈຳນວນຢູ່. ເດ້ ອີກສາມຕົ້ນກໍເຮັດອີກຫ້ອງໜຶ່ງເລີຍ ເດ້ ອີແມ່ບອກເຮັດອີກຫ້ອງໜຶ່ງຫັ້ນນະ. ໜຶ່ງ ສອງ ສາມ ສອງ ສາມ ສີ່ ເດ້ ອີແມ່ບອກເຮັດອີກຫ້ອງໜຶ່ງກໍພໍດີໄດ້ເລີຍສາມເສົາ. ບໍ່ໄດ້ແລ້ວຜູ້ຈັດການນີ້ ແທ້ ບໍ່ໄປຕາມແບບ ຜູ້ຈັດການບໍ່ແມ່ນລະ. ໜຶ່ງຫ້ອງ ສອງ ປານວ່າເສົາຮອດ 20 ຕົ້ນ ໝູ່ໄລ່ເວີຍ ສີ່ຫ້ອງ ອັນນີ້ສະບາຍແມ່ ນະ ອັນນີ້ສະບາຍລູກບັກຫຼາຍ. ມັນອັນນັ້ນຕິ ເຫຼືອອີກເສົາໜຶ່ງ ອັນນັ້ນເຫຼັກ ເຫຼັກ ເຫຼັກ. ພໍດີ ອັນນີ້ຫ້ອງໜຶ່ງລະພໍດີ ອີກຫ້ອງໜຶ່ງ ເອົາອີກຫ້ອງໜຶ່ງ ອີກຫ້ອງໜຶ່ງລະບໍ່ ຍັງບໍ່ທັນໄດ້ຂຸດເນາະ. ໄປເຮັດອີກ ໂດຍ ມີແຕ່ເອົາລົງໄວ້ທາງບ່ອນເສົາກໍໄດ້ ຫຼືໄດ້ຄຸມນັ້ນຄຸມ ເຫຼືອສາມເສົາ. ໂອ້ ໄດ້ ໄດ້ອີກຫ້ອງ ບໍ່ໄດ້ເຮັດກໍໄດ້ເຮັດເລີຍ ພໍອີກຫ້ອງໜຶ່ງ. 20 ກັບໄປແທ້ໆເນາະ ໄດ້ 20 ກັນ. ໄອ້ແມ່ເປັນແຜນ ອີແມ່ຢ້ານສ້າງເສົາບໍ່ເຫຼືອຕິ. ໂອ້ຍ ມັນເປັນແຜນ ມັນເປັນແຜນ. ເອົາ ແປດເສົານີ້ນະ. ຄົນທີ່ຊິສ້າງເສົາ ແຕ່ບໍ່ມາເບິ່ງນຳເດ້ ຕອນນັ້ນບໍ່ມານັບຄືນ ບໍ່ມານັບຄືນຕົວຈິງເດ້ ມີແຕ່ອອກໄປສະຄຶດຢູ່ພຸ້ນ ສະສັ່ງເລີຍ. ຫ້າມສີ່ເດ້ ເມື່ອກີ້ມານະ. ຫ້າມມາແຕ່ພຸ້ນນະ. ຫ້າມສີ່ເກືອບບໍ່ຮອດນີ້ນະ ຮຶບຮັບ ຮຶບຮັບຫາຍໃຈ. ນີ້ເຂົາຫ້າມສອງ. ບໍ່ເຄີຍກະຍາກເຕີບຫັ້ນແຫຼະ. ເອົາໄປໃສ່ບ່ອນຂຸມ ບ່ອນຂຸມ ໄກ່ໃສ່ບ່ອນຂຸມໄປເລີຍ. ວາງແຫຼະ ວາງແຫຼະ ໄດ້ແລ້ວ. ວາງແຫຼະ ໄດ້ແລ້ວ. ປະໄວ້ໝໍ້ຂຸມ ເຮັດນັ້ນນີ້ ລ່ວງນີ້ ບໍ່ ບໍ່ແມ່ ຕ້ອງໄດ້ແທກກ່ອນ. ມັນຕ້ອງໄດ້ແທກກ່ອນ ມັນບໍ່ຢາກວ່ານັ້ນໃດ. ກະເຫຼືອສາມເສົາເນາະ ກະພໍດີໄດ້ອີກຫ້ອງໜຶ່ງອີກ. ບໍ່ຢາກສ້າງກະໄດ້ສ້າງແລ້ວອີກຫ້ອງໜຶ່ງ. ແມ່ ເຮືອນເຮົາກວ້າງເທົ່າໃດເກາະ? ມາທຽບກັບລົກໄກ່ນະ ລົກໄກ່ກວ້າງກວ່າສອງເທົ່ານະ. ຄອກໄກ່ກວ້າງກວ່າເຮືອນເຮົາອີກ. ຄອກໄກ່ກວ້າງກວ່າສອງເທົ່ານະ. ທ່ານຜູ້ຈັດການຈ່າຍເງິນ. ດຽວອອກໄປທາງໜ້າຊິໄປຈ່າຍໃຫ້. ຈ້າ ຈ້າ. 12 ເສົາ. 13. ສອງຄູນສາມ. ແມ່ນຂະໜາດອັນນີ້ນະ. ນີ້ 13 ເສົາ ແມ່ນ ເສົາໜຶ່ງ 55,000 ກີບ. ແມັດໜຶ່ງ. ແມັດໜຶ່ງ 55,000 ແລ້ວບັດນີ້ມັນເສົາໜຶ່ງ 3 ແມັດຕິ. ຂັ້ນຕອນທີ່ຍາກທີ່ສຸດກໍໄດ້ຜ່ານພົ້ນໄປເນາະ ເປັນຈັ່ງໃດຮູ້ສຶກກໍໄດ້? ຮູ້ສຶກດີໃຈເນາະ ດີໃຈແລ້ວທີ່ວ່າເຂົາເຈົ້າມາປຸກເສົາຊ່ອຍຈົນແລ້ວ. ເພາະວ່າປົກກະຕິນີ້ຄິດວ່າແຄ່ຕັ້ງເສົານີ້ກໍຫຼາຍຊົ່ວໂມງເລີຍນີ້. ແຄ່ສາມສີ່ຄົນເຮົາກວ່າຊິຍົກມາເທື່ອລະເສົາ ເທື່ອລະເສົາແລ້ວມາວາງ. ບັນຫາດຽວນີ້ ເສົາບໍ່ໄປຕາມທີ່ຄິດເລີຍ. ເສົາມັນບ້ຽວໜ້ອຍໜຶ່ງ ໄດ້ປັບໜ້ອຍໜຶ່ງ. ນີ້ເນາະ ຄົບທຸກເສົາ ລຽບຮ້ອຍໝົດເລີຍນີ້. 8 ຄູນ 15 ແຕ່ວ່າຖ້າເຮັດອີກຫ້ອງໜຶ່ງກໍເປັນຄູນ 20 ຄູນ 20 ແມັດ. ກໍບໍ່ເປັນຫຍັງ ຫ້ອງບາງຫ້ອງເຮົາກໍຈົ່ງໄວ້ເຮັດເປັນບ່ອນປຸງອາຫານໃຫ້ສັດ ກໍດີຄືກັນ. ລື່ນອອກໄປຫ້ອງໜຶ່ງກໍຊິຈົ່ງໄປເລີຍ. ຄັນວ່າຈະເຮັດເປັນຄອກໄກ່ໃນໂອກາດໜ້າກໍເຮັດ ຈຶ່ງເຮັດນຳຫຼັງກໍໄດ້ ແຕ່ວ່າໂອກາດນີ້ບໍ່ຕ້ອງເຮັດຫຍັງ ເຮົາກໍເທພື້ນ ແລ້ວກໍເອົາໄວ້ເຮັດເປັນບ່ອນປຸງຫົວອາຫານໃຫ້ໄກ່ໃຫ້ສັດ ຫຼືວ່າບ່ອນໄວ້ກໍໄດ້. ສັງກະສີເດບໍ່? ສັງກະສີລຸ້ນດີເລີຍນະ. ຫື? ຫຼືວ່າເອົາຫຍັງຄານີ້ ເອົາຫຍັງ? ສັງກະສີທຳມະດານີ້ລະ ລຸ້ນດີແລ້ວກໍມັນຫຼາຍໂພດ ເນາະ ກວ້າງເດ້ນີ້. ມັນໝົດເງິນຫຼາຍເຕີບເດ້ ສັງກະສີນີ້ ໝົດນຳສັງກະສີນີ້ເຕີບໜຶ່ງ ເພາະວ່າສັງກະສີແຜ່ນໜຶ່ງດຽວນີ້ມັນກໍແພງເຕີບນະ 10 ປາຍລ້ານພຸ້ນຕິ. ຖ້າເອົາສັງກະສີລຸ້ນດີສະ ມຸງເສື້ອໄກ່ສະ ບັກດີສະ ບັດມຸງໃຫ້ຄົນຢູ່ສະ ເອົາລຸ້ນທຳມະດາ. ເອີ ເອົາລຸ້ນທຳມະດາລະ ຄືຄົນຫັ້ນລະ. ໜ້າຈະປະມານນັ້ນເນາະ. ໂອເຄ ຕໍ່ໄປແມ່ນປັບເສົາ ຫຼັງຈາກນັ້ນແລ້ວກໍໄປ ຄອກໄກ່ນີ້ດີກວ່າເຮືອນຄົນອີກນີ້ນະ. ແມ່ນ ເຮືອນຄອກໄກ່ເປັນເສົາປູນ ເຮືອນຄົນເອົາໄມ້ວ່າຊັ້ນເດ້. ຂະຍອງຂະແຍງຢູ່ ຄືໄມ້ຈີມແຂ້ວນີ້ ຂຶ້ນໄປສະສັ່ນເລື່ອງໂຈະໂຍະ ເຂົາຊິທ້ວງວ່າໄມ້ຈີມແຂ້ວເຮັດເສົາ. ເອີ ໂອເຄ ຂັ້ນຕອນຕໍ່ໄປແມ່ນຂັ້ນຕອນທີ່ໄປປະສົມປູນເນາະ. ເຮົາກໍຈະໄປປະສົມປູນຢູ່ທາງນັ້ນ ແລ້ວກໍຂົນມາເອົາ ເພາະວ່າຢູ່ແຖວນີ້ນີ້ມັນໄກຈາກນ້ຳ ໄກຈາກກອງຫີນກອງຊາຍ. ເຮົາກໍຈະໄປປະສົມປູນ ຫຼັງຈາກນັ້ນເຮົາກໍໃສ່ລໍ້ ແລ້ວກໍຂົນມາໃສ່ແຕ່ລະເສົາ ແຕ່ລະເສົາ. ນີ້ຈົນຄ່ຳຈົນມືດເລີຍເນາະມື້ນີ້. ແຕ່ມັນມາຕົກຂຸມດີຕື່ມ. ບໍ່ເຄີຍເຫັນອັນແສງໄຟຕູບນີ້ ເພິ່ນກໍໄດ້ເຫັນວ່າຊັ້ນແມ່ວ່າ. ເມື່ອຍຫຼາຍ ອອດແອດແລດ. ຮຽບຮ້ອຍ ຕັ້ງເສົາຮຽບຮ້ອຍເລີຍ ແຕ່ວ່າມືດລະຕິ ມືດແທ້ມືດວ່າລະຕິ ເຫັນຢູ່ບໍ່ວະ? ເນາະ ຕອນນີ້ນີ້ກໍເປັນເວລາ 6 ໂມງເນາະທຸກຄົນ ກໍຖືວ່າເອົາປູນເອົາໄປໃສ່ຕີນເສົາ ກໍປະສົມປູນໃສ່ຕີນເສົາ ກໍຖືວ່າລຽບຮ້ອຍຈົນໝົດແລ້ວ. ຕອນນີ້ເປັນເວລາ 6 ໂມງເນາະ ຈົນມືດຈົນຄ່ຳແລ້ວທຸກຄົນ ເບິ່ງຂ້າງຫຼັງ. ອັນນີ້ນີ້ໃສ່ອັນແສງຈາກອັນນີ້ເນາະ ຈາກຕູບ ໃສ່ແສງຈາກຕູບໃນການອັນປິດຄລິບ. ທຳອິດວ່າຈະໄປປິດຢູ່ບ່ອນອັນເສົາເນາະ ທີ່ວ່າເຮົາເທປູນນະ ເພາະເຮົາຢູ່ມື້ກີ້ນີ້ກໍຄືວ່າ ມັນກະ ຖ້າສາຍຕາຂອງເຮົາເນາະ ກໍຖືວ່າສ່ຳນີ້ກໍພໍເຫັນເນາະ ແຕ່ວ່າເອົາອັນໂກໂປມາຖ່າຍປຸບ ມືດທຸກຄົນ ບໍ່ເຫັນຫຍັງເລີຍ ກໍເລີຍມາປິດຄລິບຢູ່ຖຽງເອົາ. ແຕ່ວ່າໂຕນີ້ນີ້ເຮົາອັບເດດກໍຖືວ່າເຮົາຈະຕັ້ງເສົາແລ້ວໝົດແລ້ວ ແລ້ວເທື່ອໜ້າເນາະ ຖ້າໄດ້ມາ ໂຕຍກັບພໍ່ກໍໜ້າຈະເລີ່ມເຮັດຫຼັງຄາເນາະ ເຮັດຫຼັງຄາເຮັດຫຍັງຈົນແລ້ວໝົດແລ້ວແຫຼະ ຫຼືວ່າໜ້າຈະຕັດຫຼັງຄາຕັດຫຍັງແລ້ວ. ດຽວຖ້າສະຕິກໄດ້ກັບມາສວນອີກເທື່ອໜຶ່ງເນາະ ກໍຈະມາຖ່າຍອັບເດດໃຫ້ເບິ່ງວ່າ ຄອກໄກ່ທີ່ອັນພະຍາຍາມເຮັດເປັນຄອກໄກ່ຄອບຄົວນີ້ເນາະ ມັນຈະໄດ້ລ້ຽງໄກ່ໄດ້ຈັກໂຕ ແລ້ວກໍຄວາມກວ້າງ ຫຼັງຈາກທີ່ແລ້ວໝົດຫັ້ນເນາະ ຈະເປັນແບບໃດ ດຽວຈະຖ່າຍອັບເດດໃຫ້ເບິ່ງອີກເທື່ອໜຶ່ງ ຫຼືວ່າສາມາດໄປເບິ່ງຢູ່ໃນຊ່ອງໂຕຍໂຍຍເນາະ ໂຕຍໜ້າຈະຖ່າຍອັບເດດລົງເລື້ອຍໆ ເວລາລາວຕັດຫຼັງຄາເຮັດຫຍັງ ລາວກໍຈະຖ່າຍລົງ ກໍສາມາດໄປເບິ່ງຢູ່ອັນຊ່ອງໂຕຍເພີ່ມໄດ້ເນາະ. ມາຮອດນີ້ເນາະ ຄລິບນີ້ກໍຈະຂໍຈົບພຽງເທົ່ານີ້ເດີທຸກຄົນ. ສຳລັບທີ່ຜູ້ໃດທີ່ວ່າຕິດຕາມຊ່ອງສາຕີຢູ່ແລ້ວ ກໍຢ່າລືມກົດໄລກົດແຊ ເພື່ອໃຫ້ກຳລັງໃຈຊ່ອງ The Hero ລາວ ເດີ. ຖ້າຫາກວ່າຜູ້ໃດທີ່ວ່າຜ່ານມາຫາກໍມາເຫັນຄລິບຂອງສາຕີເນາະ ຢາກເປັນກຳລັງໃຈກໍສາມາດທີ່ຈະກົດຕິດຕາມເນາະ ຊ່ອງຂອງສາຕີ ເພື່ອທີ່ຈະເປັນກຳລັງໃຈໃຫ້ສາຕີມາອັບເດດສວນ ມາຖ່າຍ ສິ່ງໃໝ່ ສິ່ງດີໆ ສິ່ງໃໝ່ໆເນາະ ໃຫ້ກັບອັນ FC ໄດ້ເບິ່ງນຳກັນທຸກໆຄົນເນາະ. ໂອເຄ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເດີ. ຈົບກັບບັນຍາກາດມືດໆເລີຍທຸກຄົນ. ບາຍບາຍ. ຂອບໃຈຫຼາຍໆທີ່ຮັບຊົມຄລິບເນາະ. ບາຍບາຍ.